ຜຕ້ອງການພັດທະນາຕະຫຼາດເຊົ້າໝໍ່ໃຫ້ດີ ແລະ ມີຄວາມທັນສະໄໝ, ສະຫະລັດອາເມລິກາອອກເງິນສຸກເສີນແສນໂດລາ ເພື່ອຊ່ວຍເຫຼືອຜູ້ຖືກໄພນ້ຳຖ້ວມທີ່ ສປປ ລາວ. ສະບາຍດີທ່ານຜູ້ຊົມ. ໃນມື້ວັນທີ 13 ກັນຍາ ປີ 2019 ທີ່ຜ່ານມາ, ໄດ້ມີພິທີຖະແຫຼງຂ່າວກ່ຽວກັບແຜນພັດທະນາຕະຫຼາດເຊົ້າໝໍ່ 1, 2 ແລະ 3 ໂດຍມີທ່ານ ສະພັງທອງ ສີພັນດອນ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ໄຊຄຳ ອຸ່ນມີໄຊ ຮອງປະທານກວດກາລັດຖະບານ, ທ່ານ ຄຳມອນ ບົວພັນ ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ ພ້ອມພະນັກງານທີ່ກ່ຽວຂ້ອງ ແລະ ຊາວຄ້າຂາຍຕ່າງໆ. ທ່ານ ຄຳມອນ ບົວພັນ ໃຫ້ຮູ້ວ່າ ປັດຈຸບັນຕະຫຼາດເຊົ້າໝໍ່ທັງສາມຫຼັງໄດ້ຄືນມາເປັນຂອງລັດຖະບານລາວໂດຍກົງ, ພາຍໃຕ້ການຄຸ້ມຄອງຂອງນະຄອນຫຼວງວຽງຈັນ, ໂດຍມີຫ້ອງການຄຸ້ມຄອງ ແລະ ຈັດສັນຕະຫຼາດເປັນຜູ້ຮັບຜິດຊອບ. ກ່ອນໜ້ານີ້ ບໍລິສັດ Excalibur Group ປະເທດສິງກະໂປ ເປັນຜູ້ສຳປະທານຈັດການພັດທະນາຕະຫຼາດເຊົ້າມາແຕ່ວັນທີ 13 ສິງຫາ ປີ 2004 ແຕ່ບໍ່ເປັນຜົນສຳເລັດ ຍ້ອນເກີດຂໍ້ຂັດແຍ່ງກັບຊາວຄ້າຂາຍ ຈົນລັດຖະບານໄດ້ຫາວິທີແກ້ໄຂ. ສຸດທ້າຍຮອດປີ 2018 ບໍລິສັດ Excalibur Group ຈຶ່ງເຊັນສັນຍາສົ່ງຄືນສິດສຳປະທານໃຫ້ລັດຖະບານ ສປປ ລາວ ຢ່າງຖາວອນ. ສະນັ້ນຈຶ່ງໄດ້ເປີດໂອກາດໃຫ້ຜູ້ທີ່ມີຄວາມສົນໃຈເຂົ້າມາພັດທະນາຕະຫຼາດເຊົ້າໝໍ່ຕໍ່ໄປ. ປັດຈຸບັນມີບໍລິສັດຮົວຊິນສົນໃຈສະເໜີເຂົ້າມາພັດທະນາ. ຖ້າຫາກຜູ້ໃດ ຫຼື ພາກສ່ວນໃດສົນໃຈທີ່ຈະຮັບສຳປະທານຕໍ່ໄປ ກໍຕ້ອງປະຕິບັດຕາມເງື່ອນໄຂ ຄື ໃຫ້ປະຕິບັດຕາມແບບໂຄງສ້າງທີ່ໄດ້ຮັບຮອງໄປແລ້ວ, ໂດຍໃຫ້ສ້າງເຊື່ອມຕໍ່ທັງສາມຕຶກ ໂດຍມີຂົວຂ້າມຜ່ານສະຖານີລົດເມ. ຜູ້ທີ່ສຳປະທານຈະຕ້ອງໃຊ້ຄືນໜີ້ໃຫ້ແກ່ບໍລິສັດຮົວຊິນພັດທະນາຈຳກັດທີ່ໄດ້ຈ່າຍໄປແລ້ວ, ເປັນຕົ້ນແມ່ນຄ່າທຸບມ້າງຕຶກໂຕຢູ ມູນຄ່າ 4 ຕື້ກວ່າກີບ ຫຼື 500,000 ໂດລາ, ຈ່າຍຄ່າສຳປະທານ 3 ປີ ແຕ່ປີ 2016 ເຖິງປີ 2018 ລວມ 2 ຕື້ກວ່າກີບ ເທົ່າກັບ 276 ແສນໂດລາ ແລະ ປີ 2019 ທີ່ຍັງບໍ່ທັນໄດ້ຈ່າຍ ເພາະຕຶກໂຕຢູມີໜີ້ຂອງຊາວຄ້າຂາຍ ຍັງຕິດໜີ້ຄ່າເຊົ່າຈຳນວນ 11 ຕື້ກວ່າກີບ ຈາກປີ 2008 ເຖິງປັດຈຸບັນ ແລະ ຍັງມີໜີ້ອາກອນຮອດປີ 2018 ຈຳນວນ 2 ຕື້ກວ່າກີບ. ໃນນັ້ນເຂດຮ້ານຄຳຍັງຈຳນວນ 104 ລ້ານກວ່າກີບ, ເຂດຮ້ານເສື້ອຜ້າຍັງຈຳນວນ 583 ລ້ານກວ່າກີບ, ເຂດເຄື່ອງໃຊ້ປະຈຳວັນຍັງ 309 ລ້ານກວ່າກີບ, ເຂດເຄື່ອງໃຊ້ໄຟຟ້າຈຳນວນ 499 ລ້ານກີບ, ເຂດສິນໄໝ 1 ຕື້ກວ່າກີບ. ສຳລັບຜູ້ທີ່ຈະສຳປະທານຕະຫຼາດເຊົ້າ ຕ້ອງຮັບຜິດຊອບດູແລຕຶກ ມ.1 ຕ້ອງຈ່າຍ 1 ລ້ານໂດລາສະຫະລັດ ໃຫ້ແກ່ບໍລິສັດ Excalibur Group. ຜູ້ທີ່ຈະສຳປະທານຕ້ອງມີຖານະການເງິນພຽງພໍໝັ້ນຄົງ, ບໍ່ໃຫ້ມີຂໍ້ຂັດແຍ່ງກັບຂະບວນການຄ້າຂາຍຕ່າງໆອີກດ້ວຍ.